ຫ້ອງວ່າການສຳນັກງານປະທານປະເທດໄດ້ຮັບຟັງປາຖະກະຖາກ່ຽວກັບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໃນພິທີ ສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະພັກ, ຫ້ອງວ່າການສຳນັກງານປະທານປະເທດ ໄດ້ເຜີຍແຜ່ເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວ ໄດ້ຍົກໃຫ້ເຫັນເຖິງມູນເຊື້ອປະຫວັດສາດ, ຫວນຄືນປະຫວັດແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ນັບຕັ້ງແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ, ຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ 70 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີແຫ່ງການນຳພາຂອງພັກ, ນັບຕັ້ງແຕ່ໄລຍະຂອງການຕໍ່ສູ້ກູ້ຊາດຈົນເຖິງໄລຍະປັດຈຸບັນ. ໃນມື້ສ້າງຕັ້ງໃນວັນທີ 22 ມີນາ ປີ 1955 ເປັນຕົ້ນມາ, ພັກເຮົາໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ແລະ ມີຄວາມສະຫຼາດສ່ອງໃສ, ອັນໄດ້ນຳພາປວງຊົນລາວບັນດາເຜົ່າຜູ້ຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ, ມີກຳລັງບໍ່ວ່າເປັນຈຳນວນພົນ, ອາວຸດ ແລະ ເຕັກນິກທີ່ທັນສະໄໝເໜືອກວ່າເປັນຫຼາຍເທົ່າ. ແຕ່ດ້ວຍຄວາມສະຫຼາດສ່ອງໃສ, ຄວາມມີໄຫວພິບປະຕິພານຂອງພັກ, ບວກກັບນ້ຳໃຈຮັກຊາດບໍ່ຍອມຈຳນົນຕໍ່ສັດຕູຜູ້ມາຮຸກຮານຂອງລາວ, ພັກປະຊາຊົນປະຕິວັດລາວໃນເມື່ອກ່ອນ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ຈຶ່ງໄດ້ສາມາດນຳພາປວງຊົນລາວປົດປ່ອຍປະເທດຊາດ ແລະ ປະກາດເອກະລາດອະທິປະໄຕຂອງຕົນຂຶ້ນໃນວັນທີ 2 ທັນວາ ປີ 1975. ພ້ອມນີ້, ສະຫາຍໄດ້ເຜີຍແຜ່ບົດສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ຕໍ່ພິທີສະເຫຼີມສະຫຼອງ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ແລະ ເຜີຍແຜ່ເອກະສານວັນເດັກນ້ອຍສາກົນຕື່ມອີກ.